ຈະເລີນສຸກຈະເລີນພອນ ອອກຕົນຍາດໂຍມທັງຫຼາຍ ພໍ່ໃຫຍ່ແມ່ໃຫຍ່ເນາະ. ມື້ນີ້ກະຊິພາມາເບິ່ງຄວາມຄືບໜ້າຂອງການສ້າງສາລາໂຮງທຳໃຫຍ່ ຢູ່ວັດບ້ານອາຈານ ເມືອງສອງຄອນ. ອັນນີ້ຄືສາລາໂຮງທຳໃຫຍ່ ຄວາມຄືບໜ້າຂອງການສ້າງສາລາ. ແຖວນີ້ກໍມຸງແລ້ວແລ້ວ ຄຸ້ມຫົກ ຄຸ້ມເຈັດ ຄຸ້ມແປດນະ ຄຸ້ມເຈັດ ຄຸ້ມແປດ ມີສອງຄຸ້ມ. ມື້ອື່ນກະເປັນຄຸ້ມເກົ້າ ສິບ. ອັນນີ້ຄືເສົາສາລາໂຮງທຳໃຫຍ່ ນັບເບິ່ງເດີ ອອກຕົນຍາດໂຍມ ນັບໄຫວບໍ່ເສົາ? ຄືເສົາສາລາກະ 108 ຕົ້ນ ອອກຕົນຍາດໂຍມ ນັບໄປນັບມາຈົນລາຍຕາເນາະ ນັບເປັນແຖວເອົາ. ເສົາ 108 ຕົ້ນ ຄວາມກວ້າງ 41 ແມັດ ຄວາມກວ້າງ ແຖວຍາວເຈັດແຖວ ແຖວລວງກວ້າງ 11 ແຖວ 88 ຫ້ອງ. ນີ້ກະເສົາສາລາໂຮງທຳໃຫຍ່ເຮົາ ໃຜຢາກຮ່ວມເປັນເຈົ້າພາບນຳກັນ ເປັນບຸນເປັນກຸສົນເດີ ອອກຕົນຍາດໂຍມ ເປັນເຈົ້າພາບນຳກັນເດີ ສ້າງສາລາໂຮງທຳໃຫຍ່ ຢູ່ບ້ານອາຈານ ເມືອງສອງຄອນ ແຂວງສະຫວັນນະເຂດ. ຖ້າຫາກຜູ້ໃດເຫັນກະຝາກກົດໄລ້ກົດແຊ ຂໍໃຫ້ເປັນບຸນເປັນກຸສົນ. ຜູ້ໃດມາເຫັນຄລິບນີ້ກະຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເດີ ອອກຕົນຍາດໂຍມເດີ.